ດົນແລ້ວເນາະ ສາວນ້ອຍ. ແມ່ນ. ດົນແລ້ວເນາະ ຈັກເດືອນແລ້ວບໍ່ ເຮົາບໍ່ໄດ້ເວົ້າເຖິງອັນນີ້. ລາວກ່ອນອີກ. ບໍ່ຄິດຮອດບໍ່? ຄິດຮອດ. ໂອ້ ຫຼືວ່າຄິດຮອດແລ້ວນະ. ຄິດຢູ່ໜ້ອຍໜຶ່ງເນາະ. ບ້ານນີ້ກໍເຮັດຫຍັງກິນເກັ່ງ. ແມ່ນ. ຢູ່ຮ້ານນີ້ຄືຊິເປັນລ້ານບໍ່ຈັກ. ລອງເປີດຮ້ານດູ. ແປ້ງລົດ. ສະບາຍດີທຸກຄົນເນາະ ຕອນນີ້ເຮົາມາເຮືອນຫຳນ້ອຍອີກແລ້ວ ຊີວິດວົນວຽນແຕ່ຢູ່ນີ້ແຫຼະ ເພາະວ່າກຽມຊິປ່ອຍເພງໃໝ່ວັນທີ 13 ເພງເກົ່າກະໜ້າຈະ 300,000 ວິວແລ້ວ. ນ້ອງຊາຍຢາກກິນອາຫານທະເລເພິ່ນວ່າ ກໍເລີຍຈັດໃຫ້ເພິ່ນມື້ນີ້ ເປັນປາແຊລມອນທຸກຄົນ. ທຳອິດວ່າຊິຊື້ເປັນໂຕແຫຼະ ແຕ່ວ່າມັນບໍ່ມີ ຢູ່ປາກເຊສ່ວນຫຼາຍເຂົາບໍ່ຄ່ອຍຂາຍ ມັນແພງ ໂຕໜຶ່ງມັນ 3 ລ້ານ 5 ຊື້ເຟືອງໜຶ່ງນີ້ກໍລ້ານ 5 ມັນເດ້. ກຳລັງຊິທຳການ ລ້ານ 5 ລ້ານ 5 ເດ້ນີ້ ເບິ່ງເດ້ ເຮົາຊິເຮັດຕຳ ຊອຍ ແລ້ວກໍກ້ອຍ ກິນເຂົ້າແລງ ກິນປາພໍດີສອງມື້ ດຽວມື້ແລງນີ້ກໍກິນປາອີກນີ້. ປາຫຍັງ? ປານ້ຳຂອງອະ ບັດນີ້ ບໍ່ກິນປາທະເລເດ້. ໂອ້ ວ້າວ ດຶງເອົາໄປທຳອິດ ບໍ່ເຊື່ອ. ໜັງມັນກໍກິນໄດ້. ໄດ້ ທອດ ມຶງເຄີຍກິນແຕ່ວ່າໂຕທອດເປັນກອບໆນີ້. ມັນເຄີຍຢູ່ຮ້ານອາຫານບໍ່ຈັກໄງ? ຄືເວີຍ. ໂອ້ ເຄີຍຢູ່ຮ້ານອາຫານລາວແມ່ນບໍ່ນີ້? ແມ່ນ ໄປກິນ ໄປກິນເຂົາເຮັດ ອັດສີດ ເຫັນເຂົາເຮັດ ລ້າງອັດສີດ. ຂຽງກໍເອົາຂຽງແບບບ້ານໆເນາະທຸກຄົນເນາະ ເຮັດເດ້. ທິດຊູຈິງໆ ບໍ່ແມ່ນທິດຊູນີ້ແຫຼະ ຕ້ອງທິດຊູໂຕແຂງ ໂຕແຂງໆ. ເປັນຫຍັງດອກ ກິນໄປແລ້ວເນາະທຸກຄົນ ເຮັດແບບບ້ານໆເຮົາເອງ. ເຂົາໄປເຮັດນ້ຳແກງເຂົ້າປຸ້ນຍັງກິນ. ບໍ່ກ່ຽວມັ້ງ. ເອີ ເອົາ ຊັກເຄື່ອງແຕ່ລະ ເທື່ອ ດຽວກ້ອຍເອົາໂຕທາງນີ້ເດີ. ເຄື່ອງນິ້ວແຕ່ລະເທື່ອຊັກເຄື່ອງນີ້ຕ້ອງອັນນີ້ເດ້. ເປັນຫຍັງ? ຕ້ອງຈົກຖົງສົ່ງຕະຫຼອດ. ມັນມັກເອົາທິດຊູນີ້ໃສ່ມາໄດ້ ເວລາຊັກແລ້ວບັດນີ້ມັນໄປຕິດເສື້ອ. ເຈົ້າຊັກເຄື່ອງໃຫ້ແຟນບໍ່? ເຈົ້າຊັກເຄື່ອງໃຫ້ແຟນບໍ່? ແມ່ນ. ໂຕນີ້ຕ່ຳເນາະ. ມີແຕ່ເມຍແຫຼະຊັກໃຫ້. ໂອ້ ຕາຍແລ້ວ ບໍ່ຮັກເມຍເວີຍ. ໂຕນີ້ຕ່ຳເນາະ. ເຮົາກໍຕ້ອງຊັກເຄື່ອງໃຫ້ເນາະ ເອື້ອຍເນາະ ລີເນາະ. ເຄີຍມີແຫຼະ. ແມ່ນ. ຍາວໆ ດ້ວຍໄງ. ເອົາເມຍມາຫຍັງຊະ ເອົາເມຍມາຊັກ ຕ້ອງຊັກເຄື່ອງແຕ່ວ່າ ໂຕນີ້ຕ່ຳ. ຂ້ອຍເປັນໃຫ້ທຸກຢ່າງ ພວກເປັນຜູ້ແກະຖິ້ມຊະ ຂ້ອຍເປັນຜູ້ໄປເກັບ. ສະລິບເພິ່ນຍັງຊັກຜົວ. ໂອ້ ກະຊັກແລ້ວມັນກໍປົກກະຕິ. ເພາະວ່າຊັກສະລິບໃຫ້ແຟນນຳ. ເອີ ເບິດທຸກຢ່າງນະ. ຮັກແຟນເນາະ. ຢ້ານແຕ່ແຟນບໍ່ໄດ້ກິນເຂົ້າອີກເດີ ແຮງໄປເລີຍ. ຄົນມີແຜນຈັ່ງຊີ້ແຫຼະ. ຄົນມີແຜນ. ຝົນກໍຊິຕົກເດ້ທຸກພີ່ນ້ອງເອີຍ ຕອນນີ້ນະ. ດຽວເຮົາຊິທັນກິນເຂົ້າຢູ່ບໍ່? ຝົນກໍຊິຕົກເດ້ ມາແລ້ວຝົນກໍໄດ້ ຝົນກໍຊິຕົກ. ດຽວຖ້າຟັງເພງໃໝ່ເດີທຸກຄົນ. ຈັກໜ່ອຍ ແຟນຄຳສີມາເນາະ ສາວນ້ອຍ. ໄດ້ຍິນຂ່າວວ່າເພິ່ນຊິຄຳແບັກບໍ່ ຫຼືວ່າຈັ່ງໃດ? ຖ້າເບິ່ງ. ຊອຍແມ່ໝາກຫຸ່ງນີ້. ເອົານ້ຳມາຊິ ສະມາຍຕຳເດີ. ໄດ້ຍິນຂ່າວວ່າຕຳແຊບ. ບໍ່ແຊບອະ ບໍ່ແຊບ. ໄອ້ບິກຫັ້ນນະຕຳແຊບ ເມື່ອວານນີ້ນະ. ເຊີວ່າຊິຕຳໝາກຕ້ອງໃຫ້ກິນ ຕຳໝາກຕ້ອງກິນໄດ້ແມ. ໝາກຕ້ອງຢູ່ເຮືອນ ກະປູຢູ່ເຮືອນ. ຕ້ອງບໍ່ມີກະປູ. ເຮົາຕຳໝາກຫຸ່ງກໍໄດ້ ຕຳຫຸ່ງແຊລມອນກໍໄດ້. ມີບໍ່? ຕຳແມ່. ບໍ່ແຊບ. ມື້ແລງຈັ່ງຕຳໝາກຫຸ່ງລະ. ຊິຕຳໝາກຕ້ອງໃສ່ແຊລມອນນີ້. ແລ້ວແຕ່ເລີຍ. ເລືອກເອົາ ຊິເອົາໃຜຕຳ. ເລືອກເອົາ. ໂອ້ ເຂົາບໍ່ເຄີຍຕຳໝາກຕ້ອງ. ໃຫຍ່ ເຮັດເປັນເສັ້ນ. ເຄີຍເປັນສາຂາ. ເອີ ອັນຮ້ານອາຫານຕຳແຊບ. ບໍ່ໄມ້. ຮະ? ບໍ່. ເຮັດເປັນເສັ້ນ. ບໍ່. ເປັນເສັ້ນຍາວໆ. ບໍ່ ບໍ່ ບໍ່. ບໍ່ເຊື່ອໃຈກັນ. ນີ້ໝາກຕ້ອງເນາະທຸກຄົນ ຜັກຂະແຍງອີ່ຫຍັງຄົບຊຸດນີ້ ຊື້ໝາກຕ້ອງມາ. ຕຳຫຍັງນີ້? ຮະ? ຕຳຫຍັງ? ຢາກກິນຕຳຫຍັງກໍຊິຕຳໃຫ້ໂລດເດ້ ຍາກຫຍັງ. ຕຳຫຍັງ? ຕຳໝາກຕ້ອງ. ເອົາຕົວນີ້ໄວ້ຕຳມື້ແລງ. ຕຳໝາກຕ້ອງ ຊິໄດ້ກິນຕຳໝາກຫຸ່ງຫວາ? ຕຳໝາກຕ້ອງກໍມີແຕ່ອັນນັ້ນ. ໄດ້ກິນຕຳໝາກຫຸ່ງກໍໄດ້ຊະເນາະ ໝາກຕ້ອງກໍຕອນແລງ. ກະປູເຮົາໜ້ອຍກໍມີ. ເນາະ. ແກະໃຫ້ແດ່ເດີກະປູ. ບ້ານນີ້ຄັນໄປໜອງບຳໜ້ອຍໄປນຳເນາະ. ໂອ້ ຄັກເລີຍ ຫຳນ້ອຍ ວານນີ້ນະ. ຈັກກະປູ ເອົາມາມັນກໍຫຼາຍ. ເຕັມເລີຍນະ. ໜ້ອຍໂພດ. ກຸ້ງນີ້ບໍ່ຄ່ອຍໄປ. ຊອຍເປັນເສັ້ນເລີຍ. ໜ້ອຍໂພດ. ໂອ້ ບຳໜ້ອຍເຄີຍໄປຢູ່. ມັນເຮັດຫຍັງເສັ້ນ? ເຮັດຕຳເດ້. ຕຳເປັນເສັ້ນຍາວຊ່ຳນີ້ນີ້. ເອີ ອັນນີ້ເຮັດເອງບໍ່ນີ້? ຕັດອີກບໍ່ຊັ້ນ? ຕັດເຄິ່ງໜຶ່ງບໍ່? ໂອ້ ບາງ ໆ ຕຳແນວໃດບາດນີ້? ມາໄດ້ນີ້. ຮະ? ເອົາ ກໍຕຳແບບເປັນນ້ຳ. ອຸ້ຍ ກະປູອະ. ຄືບໍ່ປາດ ປາດ ປາດ ປາດເປັນ ເປັນປາດເປັນປ່ຽງໆອະ. ກະປູພາສາອັງກິດເອີ້ນວ່າຫຍັງເກາະ? ແຄບ. ແຄບ. ແຄບເຈີ. ຮະ? ແຄບ. ແຄບເຈີ. ເຊີເບິ່ງແດ່. ແຄບ ໜ້າເນາະ. ແຄບປິໂຕ. ແຄບ ເດ້ ເຂົາໜ້ອຍແລ້ວຕຳແຊບ. ນີ້ມີແຂກພິເສດມາເນາະທຸກຄົນເນາະ. ໂອ້ ຄຸ້ນໆວ່າຜູ້ນີ້. ໂອ້ ຄຸ້ນແຮງອີ່ຫຼີເວີຍ. ໃຜນໍທາງນີ້? ຄຸ້ນໆວ່າ ໃຜຮູ້ຄອມເມັນບອກເດີ. ຄຸ້ນໆເວີຍ. ໂອ້ ຄຸ້ນວ່າ. ວີອອສເລີຍຈອດ. ວີອອສກໍມາວ່າ 39 39. ລົດຄຳສີບໍ່ໄດ້ຈື່ປ້າຍແລ້ວນີ້ ຈື່ຄັນບຸ້ມໆເພໆນີ້ແມ່ນລົດຄຳສີ. ສາຍຕຳນະ. ໂອ້ ຫຼືວ່າຕຳໃສ່ ສະໜອຍມາຫຼິ້ນນຳບໍ່ມື້ນີ້? ກໍຕຳແຊລມອນໃສ່ໝາກຫຸ່ງ. ໂອເຄ ແຊລມອນອີກ. ໝາກຫຸ່ງກໍເປັນວິດໆເນາະ. ດົນແລ້ວເນາະ ສະໜອຍ. ແມ່ນ. ດົນແລ້ວເນາະ ຈັກເດືອນແລ້ວບໍ່ ເຮົາບໍ່ໄດ້ເວົ້າເຖິງອັນນີ້. ເຂົາດາວກ່ອນອີກ ເຂົາດາວເນາະ. ຊິວ່າດົນຫຍັງ ດົນແລ້ວບໍ່ໄດ້ມາອັນນີ້ຫັ້ນນະ. ກໍດົນແລ້ວ ວ່າຈັ່ງວ່າ ກໍຈະດົນແລ້ວ. ໂອ້ ກໍບໍ່ບອກ ຄິດວ່າດົນລະ ເສື້ອກໍບອກຄຳສີ. ບໍ່ຄິດຮອດບໍ່? ຄິດຮອດແບບນິຕາແລ້ວບໍ່ເຫັນດົນຈັ່ງນີ້ນະ. ໂອ້ ຫຼືວ່າກໍຄິດຮອດແລ້ວນະ ຄິດຢູ່ໜ້ອຍໜຶ່ງເນາະ. ລາວຊິໄປຕັດເອົາບ່ອນນັ້ນບັດນີ້ ຕັດເອົາບ່ອນທີ່ເຂົາຖາມ. ກໍຄິດຮອດຢູ່ ກໍຊິເປັນຫຍັງເນາະ. ກໍຄິດຮອດຄືເກົ່າຫັ້ນແຫຼະ. ຄົນໄປຫຼິ້ນນຳກັນຕະຫຼອດເນາະ ນິຕາກໍພວມມາ ກໍຄິດຮອດກັນເປັນທຳມະດາແຫຼະ. ແຕ່ວ່າດົນແຮງເນາະ ເຂົາບໍ່ໄດ້ມາ ອັນນີ້ເຮືອນໄອ້ຄຳນ້ອຍ. ຊ່ວງນີ້ເຈົ້າຈະຕິດໄປເຊໂນເດ້. ເຢັນໆ ຈະຕິດໄປຊິແມ່ນນີ້. ຄິດວ່າເພິ່ນເປັນຄົນເຊໂນ. ຄິດວ່າເປັນຄົນເຊໂນບໍ່? ໄປເຫັນ ໃຜກໍວ່າຂ້ອຍຄົນສະຫວັນເຊໂນ. ຂອງເຈົ້າໄປນຳຕະຫຼອດເດ້. ໄປຮ້ານໂຊບາອ້າຍນີ້ ລາວກໍວ່າ ເອົ້າ ມາດູແທ້ລາວວ່າ. ເພິ່ນຂ້ອຍຢູ່ນີ້ ເຂົາຄືວ່າ ບໍ່ ເພິ່ນວ່າຂ້ອຍຄົນເຊໂນຫັ້ນນະ. ຖົງຂະຫຍະເຮົາບໍ່ມີບໍ່? ແມວ ກິນຫຍັງດີ? ຕຳບັກຫຸ່ງກັບອັນນີ້ກໍໄດ້ເດ້. ຊິໃຫ້ໃຜຕຳ? ຂ້ອຍຕຳກໍແຊບເດ້. ໂອ້ຍ ໃຜຕຳກໍໄດ້. ເອົາມາມອງ ໄປທຸກຄົນ ດຽວເຮົາຊິຟ້າວເຮັດກິນກ່ອນ ຝົນມັນກໍຊິມາແລ້ວນີ້. ບໍ່ຕົກດອກຝົນ. ຕົກນະ ຄືຢູ່ ຄືຊິຕົກຢູ່. ຕົກກໍຕອນແດງໆ ມາແລ້ວນະ. ມາແລ້ວ ມາແລ້ວ. ເຮົາຈະເຮັດສາມເມນູເນາະທຸກຄົນເນາະ ມີຕຳ ກ້ອຍ ແລ້ວກໍຊອຍກິນ ຊາຊິມິເນາະ. ຊາຊິມິ ຊາຊິມິ ເພື່ອນຊາຊິມິຕິເຈົ້າ. ບີເບັດຈະເລືອກສາ. ໂອ້ ສາແກ້ວຢູ່ຂ້າງເພິ່ນນຳ. ເອົາໄປສາກຫັ້ນໄປ. ເອົາແບງນີ້ ເອົາມາ. ອ່ະ ເທົ່າໃດເນາະ? ເຮົາຍ່າງໄປເພື່ອແບງຫັ້ນໃນລົດ. ເດັ່ນບໍ່ມີສ່ຳແດ່. ບໍ່ ບໍ່ ໄດ້ ມີແຕ່ປະໄວ້ ດຽວຊິເອົາເມືອກັບປູນີ້ ຊິເອົາໄປຕຳ. ບໍ່ ໄປມື້ໜຶ່ງໄປຫຍັງບໍ່ເວົ້າ. ອີຫຍັງ ອີຫຍັງ? ມະເຂືອສົ້ມ ມະເຂືອເສດ ໃສ່ນະ. ສັກໜ້ອຍແຕ່ຄ່າສວດມັນຍັງງາມຂຶ້ນບາດ. ຂ້ອຍຮູ້ແຕ່ດົນໄດ໋. ໃສ່ອັນນັ້ນ. ໂສດບໍ່ໜ້ອຍ? ໂສດ ໂອ້ຍ ໂສດ ແຕ່ວ່າຊິໄປມີແຟນມີເພື່ອນມັນເນາະ. ເພິ່ນບໍ່ຢາກມີໃຜເນາະດຽວນີ້. ເອົາໃນຂ້ອຍນີ້ຕິ ຄົກສະພໍ ຄົກກັບສາກ. ເພິ່ນວ່າບໍ່ຄ່ອຍຢາກມີແຟນປານໃດເພິ່ນນະ. ໂສດສຳບາຍພີ່ນ້ອງ ຢາກໄປໃສກໍໄປ ແຕ່ວ່າຈີບໄດ້ເດີ. ໂສດອີກແລ້ວ ໂສດອີກແລ້ວ. ພາກັນອັນນັດກັນໂສດເດ້ ກໍສາວອາລິຕາ. ອາລິຕາກໍໂສດ. ໂສດຈ້າ. ໂສດບໍ່? ອ້າວ ໂອ້ ບໍ່ທັນໄດ້ມີຜູ້ໃດເດີ. ໂອ້ ໂສດ. ໂອ້ ເປັນຕາເງຶດເນາະ. ໂສດ ເອົາ ເຂົາເວົ້າອີ່ຫຼີ. ເອົາ ກໍອີ່ຫຼີ ເຂົາກໍໂສດ. ກໍໂສດ. ບໍ່ເພິ່ງກໍໂສດ ບໍ່ຄຳສີກໍໂສດນີ້. ໂອ້ ມີແຕ່ຄົນໂສດໆ. ແມ່ນບໍ່? ໂສດຄືເຂົາບໍ່ຈັກບາດ. ພໍແລ້ວໃຫຍ່. ຊອຍເບິດນະ ພໍແລ້ວ. ມັນຫຼາຍໂພດ ມັນສີ່ອັນ ມີແຕ່ເມນູປາ. ໂອ້ ທາງນີ້ເສັດ ທາງນີ້ຊິຕຳເນາະ. ຕຳແຊລມອນ. ມື້ນີ້ມີຈັກເມນູ? ເອົາເຜັດຢູ່ບໍ່? ສາມ. ເຜັດມັນລຸ ສາມ. ບໍ່ເຜັດເອົາເນາະ. ມີຊອຍ ກ້ອຍ ຕຳ. ຊອຍ ກ້ອຍ ເປັນຕາແຊບເນາະ ປີ້ງປາຄໍ່ແລ້ວເນາະ. ຕຳ. ມູນຄ່າລ້ານຫ້າເດ້ ແຕ່ນີ້ເນຍ ເມນູເຮົາມື້ນີ້ ລ້ານສອງລ້ານ ຮະ ໄປ. ແຊລມອນຄືແພງ ມັນເປັນນຳເຂົາຄົນ ມັນຫາຍາກເດ້. ມຶງເຫັນບໍ່ ດີເຈພູມໄປຕຶກນະ ເພື່ອຊິໄດ້ໂຕໜຶ່ງ. ມັນຢູ່ທະເລ. ບໍ່ ມັນຢູ່ແບບນ້ຳ ນ້ຳມາເລີຍ. ຫ້ວຍ ຫ້ວຍ ແຕ່ມັນຫ້ວຍແບບຕ່າງປະເທດ. ມັນເປັນແບບຫ້ວຍທີ່ແບບ ໂອ້ ຕອນມັນມີຄລິບ ຕອນໝີມັນກິນແຊລມອນ. ໂອ້ ແບບນັ້ນ ມັນຫາຍາກ. ໝີຄືຫາງ່າຍ. ຕຳແບບນ້ຳນີ້ແຫຼະ. ມັນຍາມມັນເດ້ ຄັນມັນຍາມມັນ ມັນຈະອອກມາວາງໄຂ່ ມັນຈະວະລອຍຂຶ້ນມາວາງໄຂ່ ແລ້ວກໍໝີມັນຮູ້ຍາມ ມັນກໍໄປລັດເອົາມາກິນ. ນີ້ຕາບໍ່ໄດ້ກິນຊີມ ໄປເບິ່ງຄລິບດີເຈພູມນະ ໂຄດຄັກ ຕຶກໄປຊະ. ປະມານ 6-7 ເດືອນໄດ້ແລ້ວ. ມີປາລ້ຽງກໍມີ ແຕ່ເຮົາກິນນີ້ທີ່ບໍ່ແມ່ນສົດ ລ້ຽງເອົາ. ອັນນີ້ກໍລ້ຽງເອົາ. ແມ່ນ ສ່ວນຫຼາຍຈະບໍ່ແມ່ນປາແຊລມອນນະ ມັນຈະເປັນປາທີ່ຄ້າຍຄືປາແຊລມອນ. ອັນນີ້ກໍຄືປາຄ້າຍຄືຊື່ໆນີ້. ມັນຄືຂາຍລາຄາແພງ. ເຮົາບໍ່ຮູ້ເດ້ ຄົນລາວເອເຊຍກິນສ່ວນຫຼາຍແມ່ນປາຄ້າຍຄືເບິດ ທີ່ບໍ່ແມ່ນແຊລມອນແທ້. ປາຄາບ. ທຳໄມວະ? ບໍ່ ເອົາເລີຍ ເອົາໄປຕັດອອກກໍໄດ້. ດຽວເຮົາຊິມາກ້ອຍເນາະ ໄມ້ບໍ່ໄດ້ຍິນ ປາແຊລມອນ. Thank you ສະປອນເຊີຫຼັກເຮົາເນາະທຸກຄົນເນາະ. ໃຫ້ສາວໃໝ່ເພິ່ນຊີມກ່ອນເນາະພີ່ນ້ອງ. ປາແຊລມອນກ້ອຍ ເຮົາຊິເຮັດກ້ອຍ ແລ້ວກໍທາງສາວໆຕຳ ເດັກນ້ອຍແມ່ນຊອຍ. ຜູ້ດີແລ້ວ ສຳໄດເນາະ ບໍ່ໄດ້ຜູ້ດີແລ້ວ ພໍບໍ່? ໂອ້ຍ ຖ້າຊື້ຢູ່ຮ້ານນີ້ ເປັນລ້ານ ນ້ຳຕານເນາະ ມັນຢາກສົມເນາະ ເຂົາວ່າ. ໂອ້ຍ ຖ້າກ້ອຍຢ້ານຢູ່ມີປະມານສາມສີ່ ທອດບໍ່? ຖ້າກ້ອຍ ແມ່ນເນາະ ຂ້ອຍເດ້ ຂ້ອຍເຂີນ. ເປັນງົວຫຼືນ້ຳຕານ? ເປັນງົວ. ເສຍດາຍມັນບໍ່ມີແບບຜະສົມ ຜະສົມຫັ້ນນະ. ງົວກອບ. ເຂົາກໍແຊບແລ້ວ. ເຮົາຕຳແບບມັນໆເນາະ ເຮົາແບບບໍ່ມີຫຍັງຫຼາຍມາກ. ໃສ່ຖົງບັກພິກເຂົ້າຂົ້ວ. ມີ ບັກພິກເຂົ້າຂົ້ວເດີ. ມີອັນນະບໍ່ນ້ອຍ? ປ້າມີບໍ່? ເບິ່ງໃກ້ໆນີ້ລູກ. ຮະ? ປ້າມີບໍ່? ບໍ່ມີ. ທຳຢູ່ຮ້ານອາຫານເວີຍ ທຳຢູ່ແກນຜູ້ເພງ ເດ້ແຫຼະ. ຮຽບຮ້ອຍຈ້າ ຕຳ ສາມແມ່ບໍ່? ອໍ ກິນກ່ອນ ເນາະແມ່. ໄປໆ ຈັກ thank you ຄ່ະ. ໂທລະສັບແມ່ຢູ່. ໂອ້ ບໍ່ມີນ້ຳປາຫວາ? ໂທລະສັບແມ່ໄປ. ຂອງມົວເລີຍ. ໄປທີ່ໃສ່ນ້ຳປາດິ ກ້ອຍນະທຸກຄົນເນາະ. ກຽມໜ້າໂຕະ ກຽມໜ້າໂຕະ. ເຄຍ ເຄຍ ເຄຍ. ຊີມໆໆ ແຊບບໍ່? ບໍ່ກິນນະ. ເສັ້ນເລີຍອະ. ກ້ອຍ. ໜຶ່ງ ທີ່ໃສ່ນ້ຳປານຳມັນ ສົມໂພດບໍ່? ຕົວນີ້ເຮັດຫຍັງຕົວນີ້? ຊອຍກິນຫັ້ນແຫຼະ. ອໍ ທາງໜ້າຕຳທີ່ດີ ຢູ່ໃນອັນ 40 ບາດນະ. ດົນຢູ່ເນາະ. ຫາລາວບໍ່ຢາກກັບເລີຍນະ. ເຂົ້າຂົ້ວໃຊ່ປະ? ອຸ້ຍ ບິກເຮັດກ້ອຍແລ້ວ. ຄົງດຽວກັນ. ໄປເບິ່ງ ໄປເບິ່ງ. ກ້ອຍ ທາງນີ້ກ້ອຍ. ແຊບຄືເກົ່າ ໄອ້ນີ້ກໍເຮັດເດ້. ບໍ່ໄດ້ກໍມີແຕ່ລະກ້ອຍບໍ? ແມ່ນ. ບໍ່ມີນ້ຳ ນ້ຳເລີຍ. ກ້ອຍກິນບິກໃຫຍ່. ບ້ານນີ້ກໍເຮັດຫຍັງກິນເກັ່ງ. ແມ່ນ. ຢູ່ຮ້ານຄືຊິເປັນລ້ານບໍ່ຈັກ. ລອງເປີດຮ້ານດູ. ແຕ່ງລົດ. ແມ່ນ ແຕ່ງລົດ. ຈົບການສ້າງໃດ໋. ໄອ້ບິກຫັ້ນໃດ໋. ເອົາໄວ້ມາ. ດີບໍ່ໄອ້ບິກ? ເອົາ ຈົບແຕ່ງລົດເດ້ຊິບອກໃຫ້. ຈົບແຕ່ງລົດ. ແມ່ນບໍ່ ເຂົາຮູ້ນະຫະ. ຄວາມສາມາດລົ້ນເນາະເຈົ້ານີ້ນະ. ແຕ່ວ່າແປງບໍ່ເປັນດອກ. ເອົາ ຈະຮຽນໃຫ້ ຮຽນຈົບເລີຍບໍ່ ຫຼືວ່າອອກ? ຮຽນຈົບ ແຕ່ວ່າລາວບໍ່ເອົາໃບປະກາດ. ອ່ະ ຄືບໍ່ເອົາ? ເປັນຫຍັງ? ເອົາເມຍກ່ອນ. ຕິດສາວບໍ່ຈັກ ບໍ່ແມ່ນ ກ່ອນນັ້ນອີກ ບໍ່ເປັນຄົບກັນ. ດັງໆເນາະ. ຕິດສາວກ່ອນ. ຕິດສາວ. ຍັງບໍ່ໄດ້ກັນເຊີຍ ໄດ້ຂ້ອຍເຊີຍ. ດອນມາແທງທາງສັ່ງ ແທງສັ່ງໂຫເນາະ. ໂອ້ ຊິມແດ່. ເປັນຈັ່ງໃດ? ເຄັມ. ໄປທິບ. ປ້າ. ໂອ້ຍ. ຢ່າ. ເອົາ ຊິມເບິ່ງໂລດ. ຊິມ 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 ຊິມ. ບໍ່ໃສ່ຜັກເຜິກ ເອົາ ມືຢູ່ກັບນ້ອງລາວ. ບໍ່ ຂໍອະນຸຍາດເດີ. ໂອ້ ມີແຕ່ມືຊີມປະ. ຊີມ. ເຂົ້າໜຽວຮ້ອນໆເນາະ. ເຂົ້າໜຽວມາເລີຍລູກ. ຈະແມ່ນແຊບ. ແຊບອີ່ຫຼີເນາະ. ເປັນນ້ຳຫອມໝັກແຊລມອນ. ແຊບເນາະ. ເອົາມາ. ປ້າ ຄັກໆໆ ຄັນນີ້ ແມ່ ລອງຊິມດູ. ເອົາພລິກໜ້ອຍ. ຊິມລະ. ຊິມແລ້ວຫວາ? ເນາະ. ຊິມໃໝ່. ອຸ້ຍ ຄັກໆ ມາ ພີ່ກໍໃຫ້ໄດ້ຖ່າຍ. ປາ ປົກກະຕິນະທຸກຄົນເນາະ ເລນກ້ອງຢາກບາດ ເສຍດາຍເດ້ ເຫັນເປັນອັນນີ້ຢູ່ ເປັນເສັ້ນໆຢູ່. ເອົາ ດຽວຊື້ລຸ້ນຫົກເນາະ. ບໍ່ສະບາຍຢູ່ກ້ອງນະ ສະບາຍດີກ້ອງ. ບ່າວກົບ ບ່າວແບັງ ວັນດ້າ ບາດໜ້ອຍໜຶ່ງທຸກຄົນ ບາດໜ້ອຍໜຶ່ງດ້າ. ໂອ້ຍ ໄດ້ກິນກະແລັມອີກວ່າ. ຄົບຕີນະມື້ນີ້ເນາະ. ຈັ່ງໃດຂອງຂ້ອຍເລີຍ ຜ່ານແລ້ວໃດ໋. ໂອ້ ສະບາຍຂະໜາດເນາະ. ສຸດໂຫດ. ອັນນັ້ນມັນບໍ່ມີໝາກເຂືອສົ້ມອີ່ສັງ.